ວິດີໂອນີ້ຈະມາອະທິບາຍກ່ຽວກັບການມາກ. ມາເບິ່ງການມາກບາດນີ້. ມາກແມ່ນຫຍັງ? ມາກແມ່ນເພື່ອບັນທຶກຈຸດທີ່ເຮົາຢູ່ປັດຈຸບັນນີ້ ເພື່ອເອົາຄ່າພິກັດໄປລາຍງານ. ແລ້ວວິທີມາກ ທຳອິດແມ່ນໃຫ້ເຂົ້າໄປຫາດາວທຽມ ແລະ ວິທີເຂົ້າດາວທຽມກໍຄື satellite ແມ່ນໃຫ້ເຂົ້າຫາ page ກົດປຸ່ມ page ປຸ່ມນີ້ເນາະ ປຸ່ມ page ໄປຫາດາວທຽມ ກໍຄື satellite ຕົວນີ້. ທຸກຄັ້ງຕ້ອງໃຫ້ກວດເບິ່ງວ່າຄ່າພິກັດຕົວນີ້ ໃຫ້ມັນ ຄືຄ່າພິກັດຂອງ GPS ລຸ້ນນີ້ ຄ່າຜິດດ່ຽງຂອງມັນກໍຄືຕ່ຳສຸດແມ່ນບວກ ຫຼື ລົບ 3 ຊຶ່ງຄັນເຮົາໝາຍລູກລະເບີດແມ່ນບໍ່ໃຫ້ມັນກາຍ 5 ຫຼືວ່າ 6 ຕ້ອງໃຫ້ລະດັບ 3 ຫາ 5 ຈຶ່ງສາມາດມາກໄດ້. ຄັນບໍ່ດັ່ງນັ້ນ ມັນຈະມີຄ່າຜິດດ່ຽງຫຼາຍ. ຄືຍົກຕົວຢ່າງ ລູກລະເບີດລູກໜຶ່ງ ມີຈັກມິນຊື່ໆ ຄັນເຮົາມາກຄ່າຜິດດ່ຽງຜິດເປັນແມັດ 2 ແມັດ ກໍຍາກໃນການຄົ້ນຫາ ຫຼືວ່າຈຸດລ້ຽວ ຈຸດອີ່ຫຍັງຕ່າງໆ. ຫຼັງຈາກເປີດຂຶ້ນມາທຳອິດ ແມ່ນໃຫ້ລໍຖ້າຈົນກວ່າສັນຍານລົງ ຈົນຮອດ 5 ແມັດ ຫຼືວ່າ 3 ແມັດ ຄືໃນທີ່ນີ້ແມ່ນຂ້ອຍກຳລັງຢູ່ໃນຕຶກ ເພາະສະນັ້ນ GPS ກໍເລີຍບໍ່ລົງຮອດ 3 ໃຫ້. ແຕ່ຢູ່ກາງແຈ້ງມັນຈະລົງຮອດ 3. ແລ້ວກະອັນນີ້ແມ່ນດາວທຽມຕ່າງໆ ຈະເຫັນຫຼາຍດວງຈັ່ງຊີ້. ຄັນວ່າຕ່ຳກວ່າ 3 ດວງ ຫຼືວ່າ 5 ດວງ ແມ່ນໃຊ້ງານບໍ່ໄດ້ ຕ້ອງລໍຖ້າຈົນກວ່າມັນຂຶ້ນມາຫຼາຍໆດວງຈັ່ງຊີ້. ຫຼັງຈາກນັ້ນໃຫ້ກົດມາກ. ຫຼັງຈາກກົດມາກແລ້ວ ຈະຂຶ້ນໜ້າຕ່າງນີ້ ຊຶ່ງເຮົາສາມາດໄປຕັ້ງຊື່ ບ່ອນນີ້ ຊື່ ແລ້ວກະຮູບໄອຄອນ. ຄືດຽວນີ້ຂ້ອຍເລືອກຢູ່ໄອຄອນຕົວນີ້ ກໍຄືຮູບພາບ ກໍສາມາດກົດ Enter ແລ້ວກະເລືອກໄອຄອນບັນດາຕ່າງໆ ໄອຄອນພວກນີ້ ເພື່ອໃຫ້ຂ້ອຍຈື່ວ່າຈຸດທີ່ຂ້ອຍໝາຍຊິສີຫຍັງອີ່ຫຍັງ. ກົດແບບນີ້ ແລ້ວກໍເລື່ອນລົງມານີ້ ພິມຊື່ໃສ່. ໃນການຂຽນຊື່ຢູ່ໃນນີ້ ຄືດຽວນີ້ມັນທາສີຢູ່ເລກ 0 ນີ້ ຂ້ອຍກໍສາມາດພິມນີ້ໄດ້. ຄືສົມມຸດຂ້ອຍເລືອກຫາ ເລື່ອນລົງມາຫາຕົວ T ຂ້ອຍກໍກົດ Enter 0 ກໍຈະເປັນຕົວ T. ສົມມຸດຂ້ອຍເລືອກຫາເລກ 2 ກົດ Enter ກໍເປັນເລກ 2 ຕໍ່ມາເລກ 3. ຄືດຽວນີ້ຂ້ອຍໃສ່ຊື່ວ່າ T23 ແລ້ວຂ້ອຍກໍເລື່ອນລົງມາຮູບສຸດທ້າຍ ອັນນີ້ກໍອ່ານວ່າ Done ກໍຄືສຳເລັດ. ຂ້ອຍກົດ Enter ແລ້ວຂ້ອຍໃສ່ຊື່ວ່າ T13 ກັບເຂັມສີຂຽວ ເລື່ອນລົງມາຕົວສຸດທ້າຍ ອັນນີ້ກົດ Done ອີກບາດໜຶ່ງ ອີກບາດນີ້. ເທົ່ານີ້ກໍຖືວ່າສິ້ນສຸດການມາກ ຫຼືວ່າຕອນທີ່ເຮົາມາກປຶບ ເຮົາບໍ່ຢາກເຊບ ເຮົາສາມາດອ່ານຄ່າພິກັດຕົວນີ້ ຫຼືວ່າຈົດຄ່າພິກັດຕົວນີ້ລົງໃນປຶ້ມໄດ້ເລີຍ ຫຼືວ່າເພື່ອລາຍງານຫາຫ້ອງການໄດ້ເລີຍ ຈຸດຕົວນີ້. ແຕ່ຈຸດນີ້ຈະເປັນຈຸດລະບົບອົງສາ. ຈົບເທົ່ານີ້.